ະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີຈ້າ ທັງໄກ ແລະ ທັງໃກ້ເດີຈ້າ. ນີ້ເຂົ້າຈີ່ປາເຕ້ເນາະ ສາວແສງຊື້ມາແຕ່ທ່າແຂກ ຍັງບໍ່ທັນໄດ້ກິນ. ເຮົາມາກິນເຂົ້າຈີ່ປາເຕ້ນຳກັນເດີຈ້າ. ຢູ່ໄຟແດງຫຼັກ 4 ພີ່ນ້ອງ ຢູ່ຫຼັກ 4 ທ່າແຂກເດີຈ້າ. ຮ້ານນີ້ແຊບທີ່ສຸດ ອະລ່ອຍທີ່ສຸດໃນສາມໂລກເລີຍພີ່ນ້ອງ. ບາງຄົນກໍມັກໃສ່ແຈ່ວ ບາງຄົນກໍບໍ່ມັກໃສ່ແຈ່ວເນາະ ເພິ່ນເລີຍແຍກໃຫ້ພີ່ນ້ອງ. ມັກໃສ່ແຈ່ວເນາະ ກິນເຜັດໆ ມັນຄ່ອຍແຊບເນາະພີ່ນ້ອງ. ເດີນສາຍດ່ຽວເລີຍ. ຢູ່ຮ້ານເນາະ ສາວແສງເຝົ້າຮ້ານ ສະຜົມໃຫ້ລູກຄ້າໄດ້ປະມານສາມສີ່ຄົນ. ຍັງບໍ່ທັນໄດ້ກິນເຂົ້າ ກໍເລີຍມີເຂົ້າຈີ່ປາເຕ້ ກິນເຂົ້າຈີ່ປາເຕ້ກໍພໍດີອີ່ມແທນເຂົ້າເລີຍເນາະ. ມາເດີ ຂໍອະນຸຍາດເດີ. ແຊບພີ່ນ້ອງ. ແຊບບໍ່ພີ່ນ້ອງ? ແຊບ ເຂົ້າຈີ່ຮ້ານນີ້ຄ່ະ. ໄປທ່າແຂກ ຊື້ໃດຊື້ຄືນັ້ນ. ຄຳໃຫຍ່ໆເນາະ ຈັ່ງແຊບ. ຂໍໂທດຂໍອະໄພນຳເດີທີ່ກິນ ເພາະກິນຄຳນ້ອຍມັນບໍ່ແຊບ ບໍ່ສະໃຈ ກິນຄຳໃຫຍ່ແຊບ. ມາເດີ ກິນເຂົ້າຈີ່ປາເຕ້ນຳສາວແສງເດີ ຍັງກ້ອນໜຶ່ງ. ເຮີ້ຍ ນີ້ກິນເຂົ້າດິ ຕ້ອງໄປເຊີນແລ້ວຫາ. ແຊບ. ແມ່ຈິດກັບພໍ່ເອກັບສາວອຸ້ມນ້ອຍ ຫາຊວນໄປກິນເຂົ້າປ່າພີ່ນ້ອງ. ຍັງບໍ່ທັນໄດ້ໄປ ຍັງບໍ່ໄດ້ຖາມ ຖາມເພິ່ນຄືນວ່າເພິ່ນຊິໄດ້ໄປຈັກໂມງ. ເບິດເລີຍພີ່ນ້ອງ. ຄິ້ວກໍບໍ່ໄດ້ແຕ້ມ ບໍ່ມີຮອດຄິ້ວ. ລິບນີ້ກໍສາວແສງກໍຂໍລາພີ່ລານ້ອງໄປເດີຈ້າ. ຝາກກົດໄລ ກົດແຊ ກົດຕິດຕາມແສງມະຫາໄຊແດ່ເດີຈ້າ. ສະບາຍດີ ບາຍບາຍ.